ເຄ ໂອເຄ ຄັບ ຮະ ເລິກແລ້ວ ຂ່າວຈູນພູນບໍ່? ໂອ້ ຍັງບໍ່ລົມດອກ ໄດ້ເລື່ອງ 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 ລົມແລ້ວເນາະ ແນມເອົາໝໍນີ້ອອກ ກໍ ໂອ້ ຍັງບໍ່ທັນແຫ້ງປານໃດເດ້ນີ້ ແຕ່ກໍໄດ້ຢູ່ ແຕ່ວ່າຝົນມາອີກແລ້ວນີ້ ຈັກໜ້ອຍນີ້ ຝົນມາກໍໄດ້ແລ້ວຕິຊ່ຳນີ້ ໄດ້ແລ້ວຊ່ຳນີ້ ມັນເປັນສີອັນ ເອົາແລ້ວ ຢ່ານະ ອ້າຍມາເຄຍໃຫ້ໂຕໃດ ອ້າຍບໍ່ໄດ້ມີສ່ວນໄດ້ສ່ວນເສຍຫຍັງໃດກັບໂຕໃດ ເຈນ ຢ່າແມ່ ມັນບໍ່ດີເດ້ເຮີ້ຍ ຢ່າແມ່ ຢ່າລອງ ຢ່າ ຢ່າເນາະ ຢ່າ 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 ບໍ່ ຄືບໍ່ໃຊ່ໃຫ້ມັນຖືກໄມ້ຫັ້ນ ຊິວັດພີ້ບໍ່? ຮະ ມັນເຕັມມື້ຄືນນີ້ໄດ໋ ຂ້ອຍ ນີ້ ເອົາແລ້ວ ຢ່າຊ້ານະ ເອົາ ເອົາແມ່ ຈັ່ງ ວ່າເລີຍ ອັນນີ້ເລື່ອງສ່ວນຕົວໄດ້ບາດເລີຍ ຂ້ອຍອົດຊື່ໆໄດ໋ ນີ້ໄດ໋ ອົດເຈົ້າແຕ່ຄືນນີ້ໄດ໋ ເດ້ ໂອ້ ເອົາບໍ່? ພະນັນກັບອ້າຍບໍ່ ມື້ແລງນີ້? ໂອ້ຍ ສະບາຍດີຮຳ ສະບາຍດີ ສະບາຍດີ ບໍ່? ໂອເຄ ສະບາຍດີເດີພໍ່ເດີ ເຈົ້າ ສະຫວັດດີ ໂອເຄ ເປັນແນວໃດ ອັນໄມ້ແປ້ນເຮົາແຫ້ງແລ້ວບໍ່? ຍັງບໍ່ແຫ້ງ ຍັງບໍ່ທັນແຫ້ງຕິເຮີ້ຍ ແຫ້ງກໍຂຶ້ນແລ້ວ ຄືກາດທີ່ເທິງ ຢ້ານມັນລົ້ມ ມັນຕົກລົງ ໂດຍ ກ່ອນເອົາຂຶ້ນໄປຕອກໂລດ ໂດຍ ໂດຍ ມີແຕ່ອັນນັ້ນໃຫ້ເລີຍບໍ່? ໃຫ້ເຮົາໄປສັ່ງມາໄວ້ເລີຍບໍ່? ເອົາໂລດແລ້ວ ສັ່ງເລີຍໂລດແລ້ວຕົວນີ້ ນ້ຳກອກເພໄດ້ບໍ່ນີ້? ຮະ? ນ້ຳກອກເພ? ໂດຍ ໃຜໄປເຮັດມັນເພ? ຕອນອາບນ້ຳເຈົ້ານັ້ນຍັງສູບໄດ້ ຕອນຕົວຫຍາບໄປຫາເອົາຕົວຫາກາງຄືນ ຄືສາມາດບໍ່ສັ່ງວ່າໄປສູບບໍ່ໄດ້ ອ້າວ ເຮົາຂຶ້ນແລ້ວຈະບໍ່ສັ່ງເຕະ ມັນບໍ່ມີເວນ ຕົວສີຂາວມັນ ຊິເອົານ້ຳໃຊ້ຊະບັດນີ້ ແລ້ວ ອາບນ້ຳທາງໃດ? ອາບນ້ຳໜອງເທົ່ານັ້ນແລ້ວບັດນີ້ ມັນຈະຮົ່ວ ຫາໄປຄານໂລດ ຫາບໂລດຈັກໜ່ອຍ ຜູ້ລະຫາບແລ້ວ ເຈົ້າຫາບໜຶ່ງ ຂ້ອຍຫາບໜຶ່ງ ເຈົ້າເອົາເຄິ່ງໜຶ່ງ ຫາບບໍ່ໄດ້ ຫາບໄດ້ ຫາບ ຫາບບໍ່ເຈົ້ານະ? ເອີ ເກັ່ງອີ່ຫຼີ ຕະກີ້ນະ ຜູ້ເຮົານີ້ໄປສວນອ້ອຍ ພໍດີແລ້ວ ມັນເພໝ່ອງໃດສະເພາະ? ພໍ່ລາວເຮັດເປັນຢູ່ຕິ ຫ້ອງນ້ຳ ຫົວມັນ ຖືກຫົວມັນ ບ່ອນຫົວປິດເປີດວາວຫັ້ນນະ ວ່າຊັ້ນ ວາວຊະນິດເຮົາສູບເອົາເດ້ ບໍ່ແມ່ນວາວອັນໂຕດູດຂຶ້ນມາແບບໃສ່ໄດ ວາວໂຕນີ້ມັນເປັນທີ່ວ່າຢູ່ນຳເບົານິວຫັ້ນ ຮູ້ຢູ່ດອກ ຫົວມັນ ຢູ່ພຸ້ນບໍ່? ມີຕົວຢ່າງຢູ່ເນາະ ມີຕົວຢ່າງ ຊິໄດ້ໄປຊື້ເອົາຊັ້ນນະ ມາແລ້ວມີແຕ່ຫັນໃສ່ ແລ້ວກໍໄດ້ຄືເກົ່າ ເອົາລະ ໄປນຳກັນເດີ ໂດຍ ໄປເບິ່ງໄປເລືອກເອົານຳກັນ ເບິ່ງສັງກະສີນຳກັນ ເບິ່ງກະດາດພໍຈົດໃຫ້ເຮຍນຳຈັກອັນ ຫາລອງຍັງບໍ່ພໍສ້າງ ອັນນ່າ ແຜ່ນລົບມັນພ້ອມແລ້ວເນາະພໍ່ເນາະ ໃຫ້ເຂົາບອກ ບອກໃຫ້ເຂົາວ່າເອົາແຜ່ນລົບພ້ອມຊິບໍ່ ໃຫ້ເຂົາຢຽບໃຫ້ບໍ່? ຢຽບເລີຍ ຢຽບໃຫ້ແດ່ເນາະ ລົບມັນກໍໄລ່ຕາມມັນເບິ່ງ ຕາມນີ້ແຫຼະເນາະ ໃຫ້ເຂົາ ຕາມນີ້ກໍເຮົາໄລ່ນີ້ເນາະ ຕົວນີ້ມານີ້ ເຂົາ ອັນນັ້ນນະ ເຂົາຕ້ອງຮູ້ເນາະ ມານີ້ ຂອງປັນຊາຍເຮົາບໍ່ໄດ້ໃສ່ເດ້ ເຮົາລົບອອກ ທາງນີ້ມີແຕ່ຂ້າງມັນຊື່ ໃສ່ລົບແຕ່ທາງຂ້າງຊື່ນະ ວ່າແລ້ວກໍໄດ້ ລົບທັງຂ້າງທັງໜ້າຫຼັງນີ້ບໍ່ໄດ້ລົບ ກັບຕົວນີ້ນີ້ ເຮົາກໍຮູ້ວ່າເທົ່ານັ້ນແມັດ ເທົ່ານີ້ແມັດ ໂອເຄ ຈະໄດ້ໄປສັ່ງສັງກະສີມາເລີຍພີ່ນ້ອງເອີຍ ອ້າຍໄປໃສຫຳ? ບໍ່ຮູ້ ເຮົາກໍຫາຢູ່ຈັບເຂົາບໍ່ແຊນ ຕ້ອງບໍ່ແຊນມານັ້ນຍັງເຫັນຢູ່ ບໍ່ແມ່ນເຂົ້າໄປນາລະບ່າວບໍ່? ເປັນແມ່ນ ຢ່າເພິ່ນລະ ໄປ ຢ່າໄປຫຼິ້ນນຳນະບ່າວ ຄືວ່າຊິປັ່ນເຂົ້າຊັ້ນມື້ນີ້ນາເຈົ້າ? ອ້າວ ຄືຈະບອກໝູ່ຂ້າກໍຈະປັ່ນ ອ້າວ ກໍລຸງເຈົ້າວ່າໄດ້ຫາເພິ່ນແລ້ວວ່າປັ່ນກໍປັ່ນໂລດແຫຼະ ແຕ່ວ່າມັນຊິມີໝ່ອງໄວ້ເຂົ້າເຈົ້າບໍ່? ອັນນັ້ນແຫຼະປະເດັນ ເມັດມັນປຽກແຮງໜັກກວ່າພອນປຽກແຫຼະ ລຸງເຮົາໄປຈາກປັ່ນລາວ ລາວກໍເວົ້າກັບລາວແລ້ວເດ້ ມື້ຄືນນີ້ວ່າ ປັ່ນກໍປັ່ນໂລດແຫຼະ ວ່າຄັນເຈົ້າຫາ ເຂົາເຈົ້າກໍແລ້ວແຕ່ ກໍ ບໍ່ ເຂົາວ່າແຊນວ່າຢ້ານມັນ ແຕ່ວ່າສ່ວນໂຕບໍ່ລີວ່າ ມັນກະ ຖ້າຝົນຕົກໄປເລີຍກໍບໍ່ໄດ້ ມັນມັດ ມັນກໍມັດ ມັນແຫ້ງ ມືດມາອີກແລ້ວພີ່ນ້ອງເອີຍ. ແຕ່ວ່າສ່ວນໂຕບໍ່ລີ ຄັນວ່າມັນເລື່ອນໄດ້ນະ ແມ່ນວ່າໃຫ້ມຸງຫຼັງຄາກ່ອນ ຊິໂອເຄກວ່ານີ້ ເພາະວ່າຫຼັງຄາ ເອົາເຂົ້າຂຶ້ນມາໄວ້ ໄດ້ມາແລ້ວກໍໄດ້ມຸງດອກ. ພໍຢາຍຮຽບຮ້ອຍໄປແລ້ວນີ້ເນາະ. ເອີ ແລ້ວໄປແລ້ວ ມີແຕ່ຖ້າພັດລົມໃສ່ສາມສີ່ແຜ່ນກໍມຸງມານັ້ນແຫຼະ. ເອົ້າ ເຫຼືອບໍ່ອັນນີ້? ໂອ້ ເຫຼືອຫຼາຍໆເດ້. ປ້າ ໄດ້ອີກຫຼັງໜຶ່ງ. ເອົາຂຶ້ນເນາະ. ເອົາເນາະ ນັ້ນນີ້ກໍ ຂະໜາດວ່າ ໂອ້ໂຫ ຫົກ ເຈັດ ແປດ. ອັນນີ້ເຮົາບໍ່ໄດ້ຫ່າງຕິ ຊ່ຳປົກກະຕິເຄີຍໃສ່ຕິ? ປົກກະຕິກໍທີ່ແລ້ວ 60 70. ເອີ ທຳມະດາ ພໍເຮັດແຕ່ລະເທື່ອ 90 ພຸ້ນແຫຼະ ໄປຫາມາ ອັນນີ້ ໂອ້ຍ ທີ່ໆແລ້ວ. ອັນນີ້ທີ່ແລ້ວນີ້ເນາະ. ທີ່ແລ້ວ ທີ່ສຸດເລີຍ. ໂອ້ຍ ສະແດງວ່າລາວສັ່ງມາເຫຼືອຫຼາຍອີ່ຫຼີນີ້. ຖ້າລາວເຮັດຫ້ອງນ້ຳກໍຍັງເຫຼືອຢູ່. ເຫຼືອເຮັດຫ້ອງນ້ຳອີກ. ຫ້ອງນ້ຳກໍຍັງເຫຼືອຢູ່. ເອີ ຕິດ ໄດ້ສອງຫ້ອງ ເພິ່ນກໍຍັງ ຫ້ອງນ້ຳກໍໄດ້ສອງອັນ. 60 ປາຍຜູ້ ໂຕນັ້ນອີກເດ້ຜູ້ ພີ່ນ້ອງ ຢູ່ລຸ່ມພຸ້ນອີກຫັ້ນນະ ເຫຼືອຫຼາຍອີ່ຫຼີນີ້. ປະມານມົງ 40 ນະ ຕາມເຮືອນຊ່ຳນີ້ນະ. ເອີຍ ຫຼາຍຄັກໆ ບໍ່ແມ່ນໂຕຖືກໆເດ້ນີ້ ໂຕ 80 ບໍ່ ອັນນີ້ນະ. ອີ່ຫຼີ ໂຕ 80 ພັນໄດ໋ພີ່ນ້ອງ ເກືອບໂຕ 200 ພຸ້ນແຫຼະນີ້ນະ ໄມ້ນີ້ນະ. ເຫຼືອຫຼາຍອີ່ຫຼີ ວ່າບໍ່ມີແນວເຮັດ ງົບມັນເທົ່າໃດ ມີເທົ່າໃດ ເສັ້ນເທົ່າໃດ ແລ້ວກໍ ອັນວ່າພໍເບິ່ງວ່າໄລ່ເປັນເງິນເປັນຫຍັງກໍລົບໃສ່ ຄັນວ່າມີເອົາມື້ແນວມາເຮັດຫັ້ນນະ ພໍໄດ້ເຂົ້າປູກເຂົ້າຫຍັງ. ຄັນວ່າມັນບໍ່ມີແນວເຮັດ ມີແນວເຮັດແລ້ວກໍຢ່າດອກ ຄັນວ່າມີແນວໃຊ້ຫັ້ນນະ ດີກວ່າຊິປະມັນລະໆ. ຄວາມໝາຍວ່າພໍ່ຊິເອົາເມືອເຮືອນບໍ່? ເອີ ຊິຊື້ເອົາຄືເກົ່າ ລົບ. ອໍ ຊິ ໄດ້ ສົມມຸດວ່າຍົກຕົວຢ່າງເຮົາຊື້ເນາະ ຈຳນວນເງິນເທົ່າໃດແຫຼະ ເພາະວ່າໄດ້ຊື້ບລັອກບໍ່ ຫຼືວ່າຈ້າງຄ່າຊ່າງກໍແລ້ວແຕ່ເນາະ. ເອີ ກໍແມ່ນຢູ່. ຄັນວ່າມັນເຫຼືອໄດ໋ ມັນບໍ່ເຫຼືອ. ຄວາມໝາຍວ່າພໍ່ລາວກໍເຮັດເຮືອນຢູ່ແລ້ວນະ ແຕ່ໄມ້ລາວກໍຍັງບໍ່ທັນໄດ້ໄດ້. ບໍ່ໄດ້ ບໍ່ມີ. ເອີ ພໍໄປພໍມາກໍຊິເອົາເມືອພໍໄດ້ຕື່ມກັນ ກໍຊື້ສັງກະສີທຳມະດານີ້ດອກ ພໍໄດ້ຢູ່. ໂອ້ ເອີ ກະເບິ່ງຕົວຈິງກ່ອນ. ເບິ່ງຕົວຈິງ. ເອີ ຄັນວ່າອັນນັ້ນເຮົາກະຈັ່ງຊິລົມກັນຕື່ມອີກເທື່ອໜຶ່ງຫັ້ນນະ. ແມ່ນ. ຄັນວ່ານັ້ນກະຊິບໍ່ເອົາ ຫຼາຍເດ້. ຊິບໍ່ເອົາເຕັມດອກ ຊິຕ່າງຊ່ອຍພໍ່ໄປນຳ ໃຫ້ລາວເຮັດແນວໃດ. ມັນເຫຼືອກໍເສຍດາຍຊື່ໆເດ້ນີ້ເນາະ. ໄມ້ນີ້ນະນ້ອງ ອັນນີ້ໄມ້ນີ້ນະ ເຫຼືອຫຼາຍດີວ່າ ໄມ້ 48 ນີ້. ດ້າມສີ່ຫ້າ ເທົ່ານີ້ບໍ່? ພຸ້ນ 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 ໂອ້ ໄລ່ຊາວ ເພິ່ນໄລ່ໄດ້ຫຍັງວ່າຊ່າງ. ຢູ່ເທິງມີສອງຫັ້ນ. ແຕ່ວ່າໄມ້ຕົວນັ້ນລາວໄລ່ຖືກຢູ່ເນາະ ໄມ້ຄື ໂອ້ຍ ຮຽບຮ້ອຍ ໃຊ້ 60 70 ນັ້ນ ຄວາມຖີ່ມັນກະຖີ່ກວ່ານີ້ມັນ. ບໍ່ ອັນນີ້ນະ ເພາະໄມ້ຕົວນີ້ນະ ຕົວນີ້ເພິ່ນໄລ່ຖືກຢູ່ເນາະ ໄມ້ຄືຂ້າງມັນນີ້ນະ. ເອີ ໄດ້ ໄມ້ຄືເພິ່ນນີ້ ແຕ່ວ່າໄມ້ 48 ລາວໄລ່ຫຼາຍອີ່ຫຼີ ນີ້ໄລ່ເຫຼືອຫຼາຍອີ່ຫຼີ. ເພາະໄລຍະເຮືອນເຮົາກໍໄລ່ໄປຕາມເຮືອນ. ມັນເກືອບຫຼາຍເຕີບຢູ່ ຄອບບໍ່ 20 ກວ່າເດ້ເນາະ. ກວ່າໄດ້ 20 ປາຍພຸ້ນ ເບິ່ງເຫຼືອນີ້ ພຸ້ນ ທາງນອກພຸ້ນອີກເດ້. ອັນນີ້ກໍແມ່ນບໍ່ນີ້ນະ ນີ້ ອັນນີ້ກໍແມ່ນ ສອງອັນນີ້ກໍແມ່ນເດ້ນີ້. ເທິງນີ້ເດ້ນີ້. ໂອ້ໂຫ ຂ້າງເພິ່ນເບິ່ງນີ້ ເທິງກໍແມ່ນອີກເນາະ. ໜຶ່ງ ສອງ ໂອ້ໂຫ ສອງ ໂອ້ໂຫ ສາມຢູ່ນີ້ ສີ່ ຫ້າ ຫັ້ນ 20 ປາຍ. ປາດໂທ້ ຍັງດີວ່າເຮົາມີໂຄງການເຮັດຫ້ອງນ້ຳຕໍ່ໄດ໋ນີ້. ແມ່ນ ໆ ຕະກີ້ກັ້ນໃຈວ່າຢ້ານເພິ່ນບໍ່ເຫຼືອໂຕວ່າ ແບບມັນບໍ່ເຫຼືອຫຼາຍອີ່ຫຼີ. ເຮົາໄລ່ກະຢ່າງຂີ້ລ້າຍກະໃຫ້ມັນເຫຼືອສາມເສັ້ນສີ່ເສັ້ນນະ ກະໂອເຄຢູ່. ໄລຍະຂອງມັນກະໄດ້ໃຊ້ໂຕນີ້ມາກະ 6 ແມັດ 7 ແມັດ ເຮົາກະໄລ່ 8 ແມັດຊະ. ສອງ ສີ່ ຫົກ ກະຢ່າດອກ 10 10 ກະ 20 ໂຕ. ຈະເຮັດຕັ່ງບໍ່ນະ? ແມ່ນ ເຮັດຕັ່ງໄວ້. ເອົາລີນັ່ງໄດ້ບໍ່? ໂອ້ ໄດ້ຫັ້ນແຫຼະ. ລອງເບິ່ງດູ. ຢ່າເວົ້າແນວນັ້ນກວ່າເນາະ ໝູ່ລະມີແຕ່ ພາກັນນັ່ງແຕ່ໃນດິນເລີຍ. ໝູ່ລະມີແຕ່ເວົ້າແນວນີ້ ເຫຼືອມັນອັນນັ້ນໄດ້ຢູ່. ກໍບໍ່ປານນັ້ນດອກຫວາ ເຮີ້ຍ ເອົາກະ ລອງຍ່ອມໆໜ້ອຍໜຶ່ງດູຫະ. ນັ່ງລະຫັກ ບໍ່ຫັກເນາະ. ເອີຍ ສອງຊ້ອນພຸ້ນ ເດ້ ຂອງເພິ່ນ ໂຕນີ້ຂອງເພິ່ນ. ອັນດຽວນະ ບໍ່ໄດ້ຮຽງກັນເດ້. ເອີ ເອີ ຮຽງກັບບໍ່ລີ. ໂອເຄ ໂອເຄ ສີກໍພໍຢູ່ເນາະພໍ່ເນາະ. ສີພໍ ພໍແລ້ວ. ເອີ ໂອເຄ ສີທາ ເກັບແບບມີແຕ່ອັນນັ້ນນະ ຍັງເຫຼືອໜ້ອຍໜຶ່ງ ຄັນເກັບຄືນກໍເດັກນ້ອຍຫັ້ນນະ. ຄັນ ຮ້ານເພິ່ນຫັ້ນເລີຍໂຮງງານນ້ຳຕານໄປ. ແມ່ນ ໄປ ຕິດກັນເລີຍ. ແມ່ນ ຕິດກັນເລີຍ. ຄັນບໍ່ຍາກກໍພໍຊິໄປນຳກໍໄດ້ ຄັນວ່ານັ້ນ. ຢ້ານວ່າພໍ່ບໍ່ໄດ້ເນັ້ນບໍ່ ກໍໄປຄາວດຽວນຳລາວ ກໍສັ່ງຈຶດໆໆ ແລ້ວກໍມານະ ຄວາມໝາຍວ່າ ໄປສັ່ງແລ້ວ ໄປສັ່ງແລ້ວ ມີແຕ່ບອກໃຫ້ ແລ້ວກໍໃຫ້ເຂົາເອົາມາສົ່ງ ແລ້ວເຮົາກໍກັບມາຄາວດຽວຫັ້ນນະ. ອັນນັ້ນກໍ ກໍໄດ້. ໃຊ່ ອັນຄືວ່າອ້າຍຊ່າງເພິ່ນຊິເມືອ ເມືອແລ້ວບໍ່? ໂອ້ຍ ເມືອແຕ່ເວັນພຸ້ນ ມັນຮອດແລ້ວ ແຕ່ດົນແລ້ວ. ເອົາ ລູກນ້ອງເມືອເລີຍ. ເຮົາບໍ່ໄດ້ຮູ້ເມືອໃດ. ເມືອຕັ້ງແຕ່ປະມານ 2 ໂມງ 3 ອ້າວ ຄືເພິ່ນມີວຽກບໍ່? ເມືອແຕ່ເຊົ້າພຸ້ນ. ຫຼືວ່າລາເລີຍບໍ່? ຊິລາງານເລີຍເບິ່ງ. ລາອອກເລີຍ. ຢ້ານລາ ເຊັກບິນຮຽບຮ້ອຍ. ເຊັກແລ້ວຮຽບຮ້ອຍແລ້ວ. ມາແຕ່ລະເທື່ອບໍ່ໄດ້ໃຫ້ຄ້າງຈ່າຍນະ ຄືວ່າແລ້ວລະ ເອົາເງິນ. ຈັກມື້ຫາມານຳພໍ່? ເຈົ້າສັ່ງ ເອົາ ຕົວກ່ອນມັນກະຫົກ ອັນນັ້ນນະ ສີ່ ຫ້າ ຫົກ ຫົກມື້ ໄດ້ເຈັດມື້ໃຫ້ເລີຍ ທັງຄ່າລົດຄ່າລາງ. ຈະໃຫ້ມື້ເທົ່າໃດຊະ? ເອີ ແຕ່ເຮົາໄລ່ມື້ລະແສນ ຄືມື້ວານມື້ຊືນມາກະຄ່າລົດ 50 ໄລ່ຄ່າເມືອ 50 ເປັນແສນໜຶ່ງ ຈົກໃຫ້ແສນໜຶ່ງ ເງິນໂຕຈະເອົາໃຫ້ກິນອີກ ພໍດີຕົກແສນຫ້າ. ຄ່ອຍມາທຸກຄົນ ພໍດີເບິດເລີຍ. ເພິ່ນກໍບໍ່ໄດ້ເຮັດເຕັມທີ່ປານໃດນະ ອັນຊ່າງນະກະ ເອົ້າ ວ່າຈັ່ງໃດນະ. ກະ ແຕ່ ຢ້ານວ່າ ຄັນຊັ້ນກະເນາະ ທີ່ຢ້ານທີມງານຢາກເວົ້ານຳຫັ້ນນະ ຊິໄປນັ້ນກະບໍ່ຄືອີກ ບຸນທະວີກະບໍ່ຢູ່ອີກບາດນີ້. ເຮົາຮູ້ໄດ້ເທື່ອນະປະ? ຮະ? ເຮົາຮູ້ໄດ້ເທື່ອນະປະ? ເຈົ້າຮູ້ບໍ່? ແຕ່ມີເຟສບຸນທະວີບໍ່ຊະ? ມີ. ໂທບອກໃຫ້ມາ. ບໍ່ໄປກໍໄດ້ ເພາະຢ້ານວ່າທີມງານຢາກໂອ້ລົມນຳ. ແມ່ນໆ ທີມງານກໍເຂົ້າມາລະ ເປັນຫຍັງ. ແຕ່ມາເບິ່ງນີ້ໜ້ອຍໜຶ່ງ. ເນາະ ກະແລ້ວຊິຂາຍໃຫ້ພໍ່ລາວຕໍ່ ພໍ່ລາວຊິຊື້ມາເຮັດເຮືອນລາວວ່າ. ໂອ້ ໂດຍໆ ລາວວ່າແນວນັ້ນເດ້. ເອີ ໂອເຄ ໂອເຄ ຄັບ. ເອີ ນີ້ ຮະ ເລິກເລີຍ ຍາວໄດ້ ໄດ້ຄວາມຍາວສອງເກາະນະ. ຂ່າວຈູນພູນບໍ່? ໂອ້ ຍັງບໍ່ລົມດອກ. ໄດ້ເລື່ອງ ໄດ້ເລື່ອງ ໄດ້ເລື່ອງ. ເອີ ລົມແລ້ວເນາະ ນີ້ເອົາໝໍ້ນີ້ອອກ. ໄດ້ ບໍ່ລົມ ເອົາອີກໜ້ອຍໜຶ່ງ. ເອີ ເທກເບິ່ງເຮີ້ຍ ກະກະເທີນຢູ່ ແຕ່ກະໄດ້ຫຼາຍເຕີບແລ້ວເດ້ນີ້. ຫຼາຍເຕີບ ກະຊິພໍນັ້ນແຫຼະ. ດຽວອ້າຍຊິມາອອກກຳລັງກາຍຊ່ອຍ ຄັນຝົນບໍ່ຕົກ. ຢາກອອກອັນນັ້ນຢູ່ ເມື່ອວານນີ້ກໍບໍ່ໄດ້ເຮັດຫຍັງເລີຍ. ຫ້າວບໍ່? ກຳລັງຫ້າວນະດຽວນີ້ນະ ກຳລັງຢາກຈ່ອຍ. ໂອ້ ແມວ ຄັກຢູ່ເນາະ ໄດ້ເລື່ອງຢູ່ເນາະ. ກະ ໂອ້ ຍັງບໍ່ທັນແຫ້ງປານໃດເດ້ນີ້ ແຕ່ກໍໄດ້ຢູ່ ແຕ່ວ່າຝົນມາອີກແລ້ວນີ້ ຈັກໜ້ອຍນີ້ ຝົນມາກໍໄດ້ແລ້ວຕິຊ່ຳນີ້. ໄດ້ແລ້ວຊ່ຳນີ້ ມັນເປັນສີອັນ ເອີ ໂອເຄ ໂອເຄ ພີ່ນ້ອງເອີຍ ມີແຕ່ໃຫ້ພໍ່ເພິ່ນຂຶ້ນ ພໍ່ຊິຂຶ້ນມື້ອື່ນບໍ່ ຫຼືຂຶ້ນມື້ນີ້ອັນນີ້? ໄດ້ ວ່າມື້ອື່ນພຸ້ນແຫຼະ ຄັນເອົາຂຶ້ນດຽວນີ້ກໍໄດ້ຕອກແລ້ວໂລດແຫຼະ ມີແຕ່ປະໄວ້ເພິ່ນ ນີ້ມັນຫຼົ່ນ ເອີ ລົງມາ ຄວາມໝາຍວ່າເຈົ້າຊິເອົານີ້ຕີນີ້ ແລ້ວຕີສັງກະສີເລີຍ? ບໍ່ ເອົາ ຢາກຍ້າຍບາດດຽວເລີຍບໍ່? ຂຶ້ນເບິດບາດດຽວ ແລ້ວຍ້າຍບາດດຽວເລີຍ. ບໍ່ ແລ້ວອັນມື້ອື່ນນະຊ່າງມາອີກແລ້ວຫວາ? ມີຊ່າງອີກຄົນໜຶ່ງບໍ່? ຄົນໃໝ່ບໍ່? ໄດ້ເຂົ້າມາເພິ່ນແລ້ວປະຈຳສອງມື້ ມື້ອື່ນກັບມື້ຮືຄືຊິແລ້ວ ເຫຼືອອີກສີ່ກະ ປະມານມື້ສອງມື້ກໍແລ້ວດອກນີ້. ຫຼືວ່າທີມງານ ຜູ້ດຽວກໍໄດ້ຢູ່ ມັນຫາກລຳບາກຫັ້ນນະ. ດຽວມາເອົາທີມງານຢູ່ພຸ້ນໃຫ້ເຂົາຄືມີງານຢູ່ພຸ້ນ. ທີມງານກໍຢ້ານເຮົາມາ ເຮົາຊິມາເຊົ້າບໍ່ ເນາະ ມັນລົດ ບໍ່ໄດ້ ຄວາມໝາຍວ່າ ເອີ ບໍ່ ເວົ້າອັນໜ້າຈະຕອກມື້ນີ້ນະ ໄປຕອກມື້ນີ້ນະ ຄັນຊິເວົ້າກໍຂຶ້ນໄປຕອກກໍໄດ້ຢູ່ແລ້ວ. ຄັນພໍ່ຢາກຕອກກໍຕອກ ໄດ້ໃຫ້ນ້ອງໆເພິ່ນຊ່ອຍຢູ່ນຳກັນ ຍື່ນຂຶ້ນ. ໄດ້ຄືກັນ ຄັນວ່າ ຈັບໄດ້ແລ້ວໂອເຄແລ້ວ ມັນຈັ່ງໄວພໍນຳແດ່ຫັ້ນນະ. ເອີ ໄດ້ຄືກັນ ຄວາມໝາຍວ່າມັນຕອກຕ່ຳໆ ແລ້ວກໍພໍນັ້ນແລ້ວກໍມັນຈັ່ງແລ້ວໄວ ເຮົາກໍຈັ່ງເຮັດແນວອື່ນຕໍ່ໄປ ຊ່ອຍກັນນີ້ແຫຼະ ບໍ່ຍາກດອກເລື່ອງນີ້ນະ. ເອີ ແຕ່ວ່າໂຕສັງກະສີຫັ້ນກະ ມັນບໍ່ຍາກປານໃດດອກມຸງນະ. ແມ່ນ ແຕ່ວ່າຄັນຄົນມຸງເປັນກະ ມັນກໍແປັບດຽວກໍແລ້ວແຫຼະ. ເອີ ບໍ່ດົນດອກ. ເອີ ມັນວ່າດຶງຂຶ້ນໃຫ້ຂ້ອຍນະ ຜູ້ດຽວມັນກະໄດ້ຢູ່ ແຕ່ວ່າທໍ່ແຕ່ປັ້ນລົມນີ້ໜ້ອຍໜຶ່ງ. ໃສ່ເຊືອກແລ້ວກໍເຮົາຢ່ອນລົງໄປ ຜູກເຊືອກຂ້າງໜຶ່ງລົງໄປ ເຮົາຈັບໃສ່ແລ້ວກໍຕອກ ມັນກໍງ່າຍຢູ່ດອກ. ບໍ່ຍາກປານໃດ. ປະສົບການຫຼາຍຢູ່ງານໂຕນີ້ບັນຫາ. ແຕ່ວ່າແນວອື່ນລາວແລ້ວເບິດແລ້ວ ຄົບເບິດແລ້ວພີ່ນ້ອງ ຍັງເຫຼືອແຕ່ເປັດລົມ ໃສ່ແຕ່ເປັດລົມແລ້ວກໍຈົບບໍລິບູນບັດນີ້ ບໍ່ມີບັນຫາຫຍັງ. ເອີ ພໍຕັດເບິດແລ້ວລະຫວາ? ກຽນເບິດແລ້ວລະຫວາ? ແມ່ນແລ້ວເບິດແລ້ວໃດ໋ ຖ້າແຕ່ວາງປັ້ນລົມນີ້ໃດ໋ ຖ້າມັນແຫ້ງຂ້ອຍຂຶ້ນຕອກແລ້ວ. ເອີ. ປັ້ນລົມນີ້ບໍ່ແຫ້ງແລ້ວ ບັດນີ້ແລ້ວມັນແຫ້ງແລ້ວ ຂຶ້ນຕອກໄດ້ແລ້ວ. ລາວຕັດເບິດແລ້ວ. ລາວແທກຮຽບຮ້ອຍໝົດແລ້ວເນາະ. ໄດ້ສາກໄດ້ມຸມໝົດແລ້ວ. ໄດ້ໃສ່ປັ້ນລົມຂ້າງນັ້ນຂ້າງນີ້ ມຸງໄຫຼມາແລ້ວ ຖືວ່າແລ້ວລະ ອັດຈົບບໍລິບູນ. ຖືວ່າມື້ອື່ນມື້ຮືນີ້ ຖືວ່າເກືອບວ່າເສັດສິ້ນພຸ້ນແຫຼະເຮົາວ່າ. ປານນັ້ນແລ້ວເປົ້າໝາຍນີ້ ມື້ຮືຊະ. ຄັນວ່າໃຫ້ 100% ມື້ຮືອີກເຄິ່ງມື້ກໍໂອເຄແລ້ວ. ມຸງແລ້ວກໍຈົບບາດນີ້ ຈັ່ງເວົ້າແນວອື່ນຕໍ່ໄປ. ຄັກໆໆໆ ແຕ່ວ່າແບບມັນກໍໄດ້ເລື່ອງຢູ່ ລາວເຮັດຄັກຢູ່ ງາມຕຶງໆຢູ່ພີ່ນ້ອງ ບໍ່ເບີດຫຼາຍ ບໍ່ກົ້ມຫຼາຍ. ກໍໄດ້ແລ້ວ ໂອເຄແລ້ວ ງາມແລ້ວນີ້. ໄປ ມີແຕ່ບ່າວລິງຊິໄປສັ່ງສັງກະສີກ່ອນ ມັນຊິຄ່ຳພີ່ນ້ອງເອີຍ. ຊິແລ່ນໄປສັ່ງນຳເພິ່ນກ່ອນ ຊິເອົາແຜ່ນລົບແຜ່ນຫຍັງມັນນັ້ນແຫຼະ. ຢ້ານວ່າໄປຜູ້ດຽວກໍໄດ້ ຢ້ານວ່າ ຢ້ານຢູ່ນຳອ້າຍໆເພິ່ນ ຄິດວ່າຊິເອົາສາຍຟ້າໄປນຳ ແຕ່ວ່າຢ້ານອ້າຍເພິ່ນຢາກເວົ້ານຳ ຈະໄປແລ່ນໄປສັ່ງຄາວດຽວກໍມາດອກ. ສັ່ງ ແຕ່ວ່າສີເຮົາກໍຮູ້ແລ້ວເດ້ ແຕ່ຄວາມໝາຍວ່າຢາກໃຫ້ເພິ່ນໄປຊີ້ໄປເລືອກເລີຍຫັ້ນນະ. ມັກໂຕໃດໂຕໃດ ສີໃດ ສີໃດແທ້ ແດງແທ້ຫັ້ນນະ. ເປັນເຮືອນເພິ່ນເດ້ ແດງໃດ ມັກແນວໃດເນາະ. ມັນມີຫຼາຍແດງເດ້ ແດງນັ້ນແດງນີ້ຢູ່. ແປັບໜຶ່ງ ຮະ ມາໄກ່ເກ່ຍໃຫ້ນີ້ແລ້ວ. ອ້າຍມານີ້ມີບັນຫາບໍ່? ເອົາແລ້ວ. ຢ່ານະ ອ້າຍມາເຄຍໃຫ້ໂຕໃດ ອ້າຍບໍ່ໄດ້ມີສ່ວນໄດ້ສ່ວນເສຍຫຍັງໃດກັບໂຕໃດ. ເຈນ ຢ່າແມ່ ມັນບໍ່ດີເດ້ເຮີ້ຍ. ຢ່າແມ່ ຢ່າລອງ ຢ່າ ຢ່າເນາະ ຢ່າ ຢ່າ ຢ່າ. ບໍ່ ຄືບໍ່ຊັດໃຫ້ມັນຖືກໄມ້ຫັ້ນ ຄັນຊິຊັດດີໆນະ. ຢ່າເຮັດ ຢ່າເຮັດ. ອ້າຍບໍ່ໄດ້ມີສ່ວນໄດ້ສ່ວນເສຍຫຍັງກັບເຈົ້າໃດ ອ້າຍມາໄກ່ເກ່ຍໃຫ້ໄດ໋ນີ້ໃດ໋. ເຮັດຫຍັງ ມາເຮັດໃຫ້ຄົນອື່ນກົດດັນນີ້. ກົດດັນຫຍັງແຫຼະ? ກົດດັນແນ່ນີ້. ຢ່າເວົ້າແນວນີ້ມັນບໍ່ດີ. ຊິເອົາແນວໃດ? ໂອ້ຍ ຢ່ານະ ຢ່າ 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 ຢ່າ. ໄປຢູ່ຖ້ຳຢູ່ຮູໄປ ຫຼາຍບ້ານຫຼາຍເມືອງໝູ່ ກັບລູກກັບເມຍໄປ ໄປໂລດໄປ ຕ້ອງມາໃກ້ແຖວນີ້ ໄປເລີຍແມ່. ເອົາການຈັດຕັ້ງມາເວົ້າກັນໂລດ. ພໍແລ້ວ ພໍແລ້ວ ພໍແລ້ວ. ຍ່າງອອກມຸມໄດ້ໄໝ? ພໍແລ້ວ ຢຽບຕົງກໍໄດ້. ແລ້ວມາໄລ່ບາດນີ້ ໄກ່ເກ່ຍໃຫ້ເຈົ້າໄດ໋. ຢ່າເອົາ ບອກຢູ່ ຢ່າ ຢ່າ. ໄກ່ເກ່ຍໃຫ້ໄດ໋. ໄປ ເອົາ ມັນແນວໃດເກາະ? ມັນບໍ່ດີເດີນ້ອງເອີຍ ໄປ. ແຕ່ຄືນນີ້ໄດ໋ເຈົ້ານະ ຕັ້ງແຕ່ມື້ຄືນນີ້ໄດ໋. ໄປ ໄປ ຊິວັດພີ້ບໍ່? ຮະ ມັນແຕ່ມື້ຄືນນີ້ໄດ໋ ຂ້ອຍ ເອົາແລ້ວ ຢ່າຊ້ານະ ເອົາ ເອົາແມ່ ຈັນ ບາດເລີຍ. ອັນນີ້ເລື່ອງສ່ວນຕົວໄດ້ບາດເລີຍ. ຂ້ອຍອົດຊື່ໆໄດ໋ນີ້ໄດ໋ ອົດເຈົ້າແຕ່ຄືນນີ້ໄດ໋. ເດ້. ຂ້ອຍໃຈພະຊື່ໄດ໋ນີ້ນະ ຊິບອກໃຫ້. ຢ່າ ເວີຍ ຢ່າຊ້າ ຢ່າຊ້າ ໂອ້ຍ ຢ່າຊ້າໄດ້ ຕີນອກກັນຊິຕີ. ຄັນບໍ່ໃຈພະນີ້ ເຈົ້າປິວແຕ່ເຫິງໄດ້ ໂຕນີ້ນ້ອຍຊ່ຳເຈົ້ານະ. ຂ້ອຍເຮັດບາດດຽວ ນັ້ນ ນອກບົດບາດ ບໍ່ລະໝາຍເຖິງເຈົ້າຫັ້ນ. ແມ່ນ. ໂອ້ຍ ໂອ້ຍ. ຕີກັນ ຕີປົບກັນນັ້ນແຫຼະ. ພໍກ່ອນ ເມື່ອຍແລ້ວ ພີ່ນ້ອງເອີຍ. ເປັນເລື່ອງສ້າງສັງກະສີບໍ່? ບໍ່ ຍັງມັນຢູ່ນີ້. ບໍ່ ຕີຂ້ອຍບໍ່ໄດ້ນີ້. ເອົາແນວນັ້ນ ມັນກຳລັງມັນເວົ້າ. ແມ່ນທີ່ແສນເນາະ. ຊິໄປສັ່ງສັງກະສີໃຫ້ກ່ອນ. ສະບາຍດີເດີພີ່ນ້ອງ. ຍັງມັນຄ່ຳ. ໂດຍ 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 ໂດຍ. ຕົກນ້ຳຫົວແລ້ວ. ໂດຍ. ບໍ່ວ່າຈະຢູ່ໃສເນາະ ຝົນນີ້ ຍັງບໍ່ໄດ້. ໂອ້ຍ ຄົນກຳລັງເດືອດຢູ່ນີ້. ຫຍອກເດີພີ່ນ້ອງ. ແລ້ວ ໄອ້ມາຊ່ອຍເຈົ້າໄດ໋. ວ້າຍ ໄອ້ມັນມີສ່ວນໄດ້ສ່ວນເສຍ ຂອງແທ້ແລ້ວເດ້ໂຕນີ້. ໄອ້ມາຊ່ອຍເຈົ້າໄດ໋. ເລື່ອງຈິງ. ເປັນເລື່ອງເລີຍ ນະ. ຄອມເມັນຄັກຢູ່ບໍ່? ນ້ອງເພິ່ນວ່າເດ້. ອໍ ເພິ່ນວ່າໄດ້ສົມບົດບາດອີ່ຫຼີ ເພິ່ນວ່າຫຼິ້ນມື້ຄືນນີ້. ແມ່ນບໍ່? ບາລີກໍໄດ້ຫຼິ້ນ ໄດ້ສົມບົດບາດອີ່ຫຼີວ່າຊັ້ນ. ເອົາແບບ ໄອ້ອີ່ຫຍັງ ເພິ່ນເອີ້ນຫຍັງ ຈຳລອງເຫດການເດ້. ກໍບໍ່ ຂ້ອຍເປັນບ່າວຕຽງມື້ຄືນນີ້ນະ. ທ່ຽງວັນທັນເຫດການ. ເພິ່ນນັ້ນເປັນບ່າວໄຊ ເປັນນ້ອງໄຊ. ໃຫ້ເວົ້າໃຫ້ກຽດເພິ່ນຊະເນາະ. ຈິງຕ້ອງໃຫ້ຜູ້ນີ້ ຄືໃຄຜູ້ດີ ເນາະ ລາວບັດຊິບໍ່ກ້າຫຼິ້ນ ລາວພັດຢ້ານລາວບໍ່ກ້າເວົ້າຫັ້ນນະ ຊ່ອຍເຮຍຫຍັງ ຟັງແລ້ວກໍຄືແຕ່ວ່າຂັດໆຢູ່ເດີ ແຕ່ວ່າຊິບໍ່ເວົ້າໄດ້ພີ່ນ້ອງ ແຕ່ວ່າມັນກໍ ເກີນຢູ່ ມີແຕ່ວ່າເຫັນໃນຄລິບບໍ່ຕຽງ ມີແຕ່ວ່າລໍທາງນ້ອງແຕເພິ່ນມາເຄຍເນາະ ເຈົ້າ ຍັງຖ້ານ້ອງແຕ ມີແຕ່ເພິ່ນມາເຄຍຢ່າງດຽວ ແມ່ນ ເພາະວ່າສິດທິມັນຢູ່ນຳ ທີ່ມີນ້ອງແຕກັບນ້ອງໄລເດ້ ເປັນເຈົ້າຂອງທີ່ດິນຫັ້ນເດ້ ດິນຕອນນັ້ນບໍ່? ເຈົ້າ ເພາະຜົວເມຍເພິ່ນຕະກີ້ເດ້ແຫຼະ ແມ່ນ ມີສອງຄົນ ຖ້ານ້ອງແຕມາຍິນຍອມ ນ້ອງໄລຍິນຍອມ ວ່າດິນແປງນີ້ຊິມອບໃຫ້ໃຜກໍເຊັນຍອມນະ ມອບໃຫ້ນາງຕຸກ ແລ້ວກໍຕ້ອງມີລາຍເຊັນ ລາຍລັກອັກສອນ ເຊັນມອບ ຍອມໃຫ້ຜູ້ນີ້ນະ ຖ້າຍອມແຕ່ຜົວຜູ້ດຽວ ນາງແຕບໍ່ມາກໍຄືເກົ່າ ຍາກອີກ ບັດນີ້ໂທຫາເພິ່ນວ່າຢູ່ຈຳປາສັກພຸ້ນ ຜູ້ນັ້ນກໍໄດ້ ປາດໂທ້ ຈັກຊິເຮັດແນວໃດເນາະ ມາບໍ່ບັດນີ້ ຈັ່ງວ່ານີ້ແຫຼະ ຈັກເພິ່ນຊິແນວໃດ ໄກດີເນາະ ຄັນບໍ່ມາກໍໃຫ້ລາວເຊັນໃຫ້ກໍໄດ້ ເອກະສານເຊັນໃຫ້ນະ ແລ້ວສົ່ງມາ ໄດ້ບໍ່ ໄດ້ ໄດ້ ຊິເປັນຫຍັງ ແບບນີ້ກໍໄດ້ບໍ່? ໄດ້ ລາວຍິນຍອມ ແມ່ນ ຂຶ້ນແລ້ວ ໄດ້ຄືກັນ ລາວເຊັນເອກະສານໄດ້ ປິ່ນແລ້ວສົ່ງມາ ແຕ່ວ່າເລື່ອງຢາກໃຫ້ມັນຄັກກໍມາປາກຕໍ່ປາກພີ້ແຫຼະ ເຮົາຈຶ່ງມີຫຼັກຖານພະຍານຄັກແນ່ ແຕ່ວ່າເລື່ອງມັນຈຳເປັນອີ່ຫຼີເຊັນກໍໄດ້ ເຊັນໄດ້ຢູ່ ໃຫ້ນ້ອງເພິ່ນມາເຊັນ ເຊັນແບບໃດ? ເຊັນຍິນຍອມໃຫ້ໃຜ? ເຊັນແບບວ່າຄ້າຍໆວ່າດິນແປງນີ້ເປັນຂອງຂ້ອຍນະ ສົມມຸດຂ້ອຍຢາກໃຫ້ເຈົ້ານີ້ ຂ້ອຍກໍເຊັນໃບມອບກຳມະສິດໃຫ້ເຈົ້າ ແລ້ວບັດນີ້ ໃນກໍລະນີນີ້ນ້ອງແຕບໍ່ຢາກໃຫ້ເດ້ຊະ ນ້ອງແຕບໍ່ຢາກໃຫ້ ມັນກໍບໍ່ໄດ້ແລ້ວບັດ ຍາກອີກບັດ ບໍ່ຈົບບໍ່? ບໍ່ຈົບ ໄດ້ບໍ່ຍາວເອີຍ ແລະນ້ອງອັນເຈົ້າແຕນີ້ຊິໃຫ້ໃຜບັດ? ອັນນັ້ນແຫຼະ ກໍຈັ່ງມາຄຸຍກັນ ຊິໃຫ້ແລ້ວ ນາຍບ້ານເພິ່ນໃຫ້ມອບໃຫ້ນ້ອງນາງຕຸກ ເມຍເຖົ້າໄຊນັ້ນ ນາຍບ້ານເພິ່ນໃຫ້ຜູ້ນີ້ ແຕ່ບັດນີ້ນາງແຕລາວຊິຍອມບໍ່? ທ້າວໄລຊິຍອມບໍ່ຫັ້ນນະ ມັນຕ້ອງຍອມເບິດທັງສອງຄົນ ໂດຍ ຖ້າ ວ່າງ່າຍ ເຊັນເປັນຂອງນ້ອງເພິ່ນຜູ້ດຽວເລີຍ ແມ່ນ ເພິ່ນໃຫ້ເຊັນເປັນກຳມະສິດຂອງຜູ້ນີ້ ໃຫ້ເປັນມໍລະດົກຕົກທອດຕໍ່ໄປ ແມ່ນ ໃຫ້ນ້ອງ ວ່າລຸ້ນສູ່ລູກສູ່ຫຼານກໍຄືນ້ອງຕຸກບໍ່ຢາກໄດ້ແລ້ວກໍແມ່ນມອບໃຫ້ ເຊັນຕໍ່ໄປອີກ ແລ້ວວ່ານ້ອງວິກ ຕໍ່ໄປເລື້ອຍໆນະ ມັນເປັນອັນນັ້ນເດ້ ໄປເນາະ ແມ່ນ ໃຫ້ມັນເປັນມໍລະດົກຕົກທອດໄປເລີຍເນາະ ແຕ່ວ່າຍັງສະຫຼຸບບໍ່ໄດ້ວ່າຄືນ້ອງເພິ່ນນີ້ຊິຍອມຫຼືບໍ່ໂຕນີ້ເນາະ ໂດຍ ກໍເບົາລີຄິດວ່າໜ້າຊິໄດ້ຢູ່ດອກ ເພາະມັນເປັນນ້ອງສາວລາວເອງເດ້ ໂດຍ ຄັນເຊັນໃຫ້ຜູ້ອື່ນຈັກແຫຼະ ອັນນີ້ມັນເປັນນ້ອງລາວແທ້ໆຫັ້ນນະ ຄິດວ່າບໍ່ໜ້າຊິມີບັນຫານະ ຕາມໃຈຂ້ອຍເດ້ ຈັກແຫຼະ ທ້າວໄລ ທ້າວໄລກໍຕ້ອງນ້ອງລາວຄືກັນອີກເນາະ ຜູ້ທ້າວໄຊນ່ະເປັນຜົວຂອງນາງຕຸກ ແມ່ນ ກໍນ້ອງຄືເກົ່າ ກໍນ້ອງຕໍ່ນ້ອງນະ ຄືນ້ອງຕໍ່ນ້ອງມາເອົາກັນເດ້ ແມ່ນ ຄືເລື່ອງນີ້ນະ ມັນສະຫຼັບ ມັນບໍ່ໄດ້ມີແບບວ່າເຮົາໄດ້ສູນເສຍນະ ມັນບໍ່ໄດ້ໄດ້ຫຍັງນະ ນັ້ນ ເຂົາໄດ້ລ້ວນໆ ມີແຕ່ຄອບຄົວເຂົາຄືເກົ່າຫັ້ນນະ ມີແຕ່ເຮົາໄດ້ຄຳດ່າຈາກເຂົາຫັ້ນແຫຼະ ແມ່ນ ຄື ໄປໃຫ້ເຂົາຢືນດ່າ ຄືບໍ່ລີເວົ້າແບບ ບໍ່ຕຽງໄປຢືນໃຫ້ເຂົາດ່າຢູ່ຫັ້ນນະ ຍັງເວົ້າກັບເພິ່ນຢູ່ ມັນກໍ ຫາໄປເຫັນຂ້ອຍກໍ ກໍຢ່າແຫຼະເນາະ ມັນເປັນໄປໄດ້ ເຮັດໄດ້ຊະ ເກີນ ມີແຕ່ວ່າລໍທາງນ້ອງເພິ່ນຂຶ້ນມາຕິ ເຈົ້າ ເຈົ້າ ຂຶ້ນມາແລ້ວໄກ່ເກ່ຍກັນ ລົມ ເຈົ້າ ກະຖ້າພຸ້ນແຫຼະ ມາ ຄັນວ່າອັນນັ້ນກະຈັ່ງນັດກັນ ຄືບອກບໍ່ຕຽງຢູ່ ອັນນັ້ນກະນັດທີມງານໄປນຳກັນກໍໄດ້ ໄປເບິດຄູ່ຄົນຫັ້ນວ່າ ຢ້ານວ່າມັນບໍ່ຄັກບໍ່ແນ່ ຢ້ານວ່າມັນແບບມີເລື່ອງມີລາວກັນຫັ້ນນະ ຈັ່ງມັນກໍບໍ່ແມ່ນວ່າບໍລິກາດລາວ ຄືມື້ວານນີ້ກໍລະນີທ້າວໄລກໍຖືພ້າຢູ່ ມັນກໍຈັບພ້າຕອກປອກໆຢູ່ແມ່ນບໍ່? ອັນຕະລາຍເດ້ ມັນ ເວົ້າໃນຄວາມເນາະ ບໍ່ຕຽງມັນບໍ່ໄດ້ມີຫຍັງ ບັດລາວກໍຢືນໂຕເປົ່າຊື່ໆ ອອກຟາດມາບາດໜຶ່ງ ໂອ້ ໂອ້ ຍາວ ແມ່ນຢູ່ວ່າໂຕ ເລື່ອງຮ້າຍໄປກ່ອນແຫຼະເນາະ ໂຕນ້ອຍກໍຫັ້ນນະ ກ່ຽວກັບນ້ອຍບໍ່ນ້ອຍດອກ ມັນມີອາວຸດເດ້ ໂອ້ ບໍ່ໄຫວ ແຕ່ວ່ານ້ອງສາຍຟ້າພັນນີ້ຍັງຕາຍກັນນະ ໂຍນຫາຄຸຍກັນແລ້ວ ເວົ້າພື້ນຮ້າຍຫັ້ນນະ ໄປແຮງຄ່ຳແລ້ວຈັ່ງວ່າກັນ ໄປສັ່ງສັງກະສີກ່ອນພຸ້ນ ໄປຊ່ອຍລາວນີ້ຫັ້ນ ລາວກຳລັງ ຜູ້ດຽວແລ້ວບໍ່ເຮີ້ຍ ແມ່ນນັ້ນແຫຼະ ຂຶ້ນຊ່ອຍແລ້ວ ເມືອເບິດແລ້ວ ເມືອແລ້ວ ຂຶ້ນຊ່ອຍລາວນີ້ຫັ້ນ ໄມ້ແປ້ນລົມຫັ້ນ ໃຜຊ່ຽວຊານກໍຂຶ້ນຊ່ອຍລາວຜູ້ເທິງຜູ້ ຈັ່ງວ່າກັນ ອາຈານນິວນີ້ເດ້ ອາຈານ ອາຈານນິວ ອາຈານ ອາຈານເດ້ ຄືທ້າວໄຊແທ້ກິນນີ້ບໍ່? ໄດ້ອີກແລ້ວ ຄືໄດ້ທີ່ໄຊຜູ້ໃດ ຍັງດີຢູ່ ແຕ່ວ່າຍົກນິ້ວໂປ້ ຊູນິ້ວກາງໃຫ້ໂປ້ແຮງ ດີບໍ່? ຂຶ້ນມາບໍ່ເຫັນ ຊິໄດ້ໄລ່ລົງຄົນໜຶ່ງນັ້ນນະ. ບໍ່ທັນເຂົາດອກ ໄວຊ້ຳ. ຍັງໄດ້ອີກໂກ້. ໂອ້ ດູ ລຶກອີ່ຫຼີລົດໄຖກັນເນາະເຮີ້ຍເນາະ. ແຕ່ງເລີຍ. ບໍ່ໄດ້ກ່ຽວກັບລົດນັ້ນຫຼີມື້ເນາະ ລົດໄຖກັບລົດໄຖແຕ່ງໄດ້ ແຕ່ງໄດ້. ງາມເສີຍເນາະ. ຄືວ່າໃນຮອບມັນໄດ້ເຮີ້ຍ ນ້ອງໂອກໄປ ບໍ່ຊ້ຳ 50 60 ພຸ້ນຈັກເນາະ. ນ້ຳມັນນີ້ບໍ່? ກິນແລ້ວນ້ຳມັນ. ກິນບໍ່? ສຸດ ສຸດແລ້ວ. ມັນກະແນວມັນແຫຼະເນາະ. ມາແຕ່ພະລານບໍ່ເຈົ້າ? ຫາກັນມາຮອດ ພະລານໄດ້. ມານີ້ແຫຼະ. ຫຼາຍມື້ຫຼາຍວັນແລ້ວເລີຍ. ກໍຄືວ່ານັ້ນ ຕັນບໍ່ໄດ້ ຍາມໃດກໍຍ່ຽວບໍ່ກໍໄດ້. ໂອ້ຍ ວ່າດອກເຮີ້ຍ ເວົ້າໄດ້ກະ ບໍ່ຕິແລ້ວ ມື້ວັນທີ 22 23 ແລ້ວ ມື້ເຈົ້າໃຫ້ເພິ່ນແດ່. ແມ່ນແຫຼະ. ຕັນພິລຶກແທ້. ເອົາເຫຼັກຊິວເຫຼັກຫຍັງໄປບຸນໃຫ້ເພິ່ນ ຄືຍາກຄືຊາແທ້. ໄປພີ່ນ້ອງ ມັນຊິຄ່ຳ ຢູ່ດີມີແຮງເດີ ແລ້ວຈັ່ງວ່າກັນ. ໂດຍ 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 ໂດຍ.